ດີ, ມື້ນີ້ເຮົາຈະມາເບິ່ງແວ່ນພຽງສອງໜ້າປະກອບເຂົ້າກັນເປັນມຸມອັນຟາໃດໜຶ່ງເທົ່າກັບ 60 ອົງສາ, ເຊິ່ງຈະເປັນແນວໃດນັ້ນ ກໍໄປເບິ່ງກັນເລີຍ. ເພິ່ນກຳນົດໃຫ້ອັນຟາເທົ່າກັບ 60 ອົງສາ, ອັນຟາເທົ່າກັບ 60 ເຊິ່ງເຮົາມີສູດແມ່ນ ອັນຟາເທົ່າກັບ 360 ສ່ວນອັນຟາລົບໜຶ່ງ ແທນຄ່າໃສ່ຈະໄດ້ດັ່ງນີ້, 30 ຫານຫົກຈະໄດ້ຫ້າຮູ. ເຊິ່ງເຮົາມີບ່ອນອີງແມ່ນ ມຸມຮອດເທົ່າກັບມຸມສະທ້ອນ, ໄລຍະວັດຖຸເທົ່າກັບໄລຍະຮູ. ດັ່ງນັ້ນ ເຮົາສາມາດແຕ້ມຮູບໄດ້ດັ່ງນີ້. ໂຕນີ້ແມ່ນໜ້າແວ່ນໂຕທີໜຶ່ງ ແລະ ໂຕນີ້ຈະແມ່ນໜ້າແວ່ນໂຕທີສອງ, ໂຕນີ້ແມ່ນໜ້າແວ່ນ, ທາງອັນນີ້ແມ່ນຫຼັງແວ່ນ. ເມື່ອເຮົາວາງວັດຖຸໃສ່ໜ້າແວ່ນທັງສອງໜ້າ ແລ້ວຈະເກີດມີແສງຮອດມາກະທົບໃສ່ໜ້າແວ່ນໂຕທີໜຶ່ງ ຕັ້ງສາກກັບໜ້າແວ່ນໂຕທີໜຶ່ງ ແລ້ວເກີດມີແສງສະທ້ອນມາເປັນວັດຖຸໂຕທີໜຶ່ງ ວັດຖຸຈິງ ເຊິ່ງມຸມຮອດເທົ່າກັບມຸມສະທ້ອນ ຫຼືວ່າໄລຍະວັດຖຸເທົ່າກັບໄລຍະຮູ. ເມື່ອວັດຖຸໂຕທີໜຶ່ງເຄື່ອນທີ່ ຫຼືວ່າມີແສງຮອດມາກະທົບໃສ່ໜ້າແວ່ນໂຕທີສອງ ແລ້ວຈະເກີດມີແສງສະທ້ອນເປັນວັດຖຸໂຕທີສອງ ວັດຖຸລວງ. ມຸມຮອດເທົ່າກັບມຸມສະທ້ອນ. ມາເບິ່ງໂຕນີ້ ເມື່ອວັດຖຸມາກະທົບໃສ່ໜ້າແວ່ນໂຕທີສອງ ເກີດມີແສງຮອດມາກະທົບໃສ່ໜ້າແວ່ນໂຕທີສອງ ຕັ້ງສາກກັບໜ້າແວ່ນໂຕທີສອງ ແລ້ວຈະເກີດມີແສງຮອດເປັນວັດຖຸໂຕທີສາມ ວັດຖຸຈິງ ແລ້ວວັດຖຸໂຕທີສາມຈະເກີດມີແສງຮອດມາກະທົບໃສ່ໜ້າແວ່ນໂຕທີໜຶ່ງ ແລ້ວຈະເກີດມີແສງສະທ້ອນເປັນຮູບໂຕທີສີ່ ວັດຖຸລວງ. ຮູບໂຕທີສີ່ຈະເກີດມີແສງຮອດມາກະທົບໃສ່ຫຼັງແວ່ນໂຕທີສອງ ແລ້ວຈະເກີດມີແສງຮອດເປັນຮູບໂຕທີຫ້າ ວັດຖຸລວງ. ວັດຖຸໂຕທີສອງມີແສງຮອດມາກະທົບໃສ່ຫຼັງແວ່ນໂຕທີໜຶ່ງ ແລ້ວຈະເກີດມີແສງຮອດມາກະທົບຢູ່ສອງຫຼັງແວ່ນທີໜຶ່ງ ແລະ ທີສອງ ແລະ ທີໜຶ່ງ ເປັນຮູບໂຕທີຫ້າ. ເຊິ່ງຮູບໂຕທີຫ້າໄດ້ມາຈາກໜ້າແວ່ນໂຕທີໜຶ່ງ ແລະ ຫຼັງແວ່ນໂຕທີສອງຕັດກັນເປັນຮູບໂຕທີຫ້າ ກັນເປັນມຸມ 60 ອົງສາ. ເມື່ອແວ່ນສອງໜ້າປະກອບເຂົ້າກັນເປັນມຸມ 60 ອົງສາ ຈະໄດ້ຫ້າຮູບ ຄືດັ່ງນີ້ເນາະ.